ປາດ ເຮັງໆ ເຮັດການບ້ານ ໄດ້ຕັ້ງວ່າ 100. ອຸ້ຍ ຂ້ອຍກໍຢາກເຮັດຄືກັນເດ້. ขอบคุณนะครับคุณพ่อ เดี๋ยวผมจะทำอีกนะครับ ເອີ ໃຫ້ໄປອ່ານໜັງສືກ່ອນ. ครับผม ດຽວພໍ່ຈະໃຫ້ທຳ. ครับผม ขอบคุณครับ ໂອເຄ ໄປເກັບ. ໂອ້ ໄດ້ເງິນ 120. ເອີຍເຂີຍ. ຮະ? ໃຫ້ຫຼານເສຍເສັ້ນບໍ? ບໍ່ ອ້າຍເຂີຍ ເມື່ອກີ້ເຮັດການບ້ານໄດ້ເງິນບໍ? ໂອ້ ກໍໄດ້ເງິນແຫຼະເນາະ ໃຫ້ກຳລັງໃຈ ບໍ່ແມ່ນການຈ້າງເດ້ ນີ້ຄືການໃຫ້ກຳລັງໃຈ. ຕິ ຂ້ອຍກໍຢາກເຮັດຄືກັນ ອ້າຍເຂີຍ. ເຮັດການບ້ານ? ແມ່ນ. ຈົບ ມ.ໃດແລ້ວ ຊິຢາກມາເຮັດການບ້ານ? ເອົາ ຈົບ ເຮັດການບ້ານຄືເອື້ອຍເຈົ້າບໍ່? ເອື້ອຍເຮັດເອື້ອຍກໍໄດ້ເງິນຕິ? ກໍໄດ້ແຫຼະເນາະ. ໂອ້ຍ ຂ້ອຍກໍຢາກເຮັດຄືເອື້ອຍຊັ້ນ. ໄດ້ເທື່ອລະພັນພຸ້ນແລ້ວ. ປາດ ຄືໄດ້ຫຼາຍແທ້. ການບ້ານຜູ້ໃຫຍ່ເນາະ. ຜູ້ໃຫຍ່ໄດ້ຫຼາຍກວ່າໝູ່. ຕິນ ຕິນ ຕິນ. ອ້າຍເຂີຍ ຂ້ອຍຢາກເຮັດ. ຢາກເຮັດ? ແມ່ນ. ເຮັດກໍເຮັດຕົວະ. ເຮັດຢູ່ນີ້ເລີຍບໍ? ບໍ່ແລ້ວ ການບ້ານຜູ້ໃຫຍ່ເຮັດຢູ່ທາງນອກບໍ່ໄດ້ເດ້. ເອົາ ເຮັງໆ ຄືເຮັດຢູ່ນີ້ບາດນີ້? ການບ້ານເດັກນ້ອຍ. ຜູ້ໃຫຍ່ຕ້ອງເຮັດໃນຫ້ອງ. ໃນຫ້ອງແລ້ວ. ອໍ ເຮັດໃນຫ້ອງມັນກໍເລີຍໄດ້ເງິນຫຼາຍ. ແມ່ນ. ແຕ່ພ້ອມແລ້ວເດ້. ຕິນ ຕິນ ຕິນ. ອ້າຍເຂີຍ ຂ້ອຍຖ້າຢູ່ຫ້ອງເດີ. ຂ້ອຍພ້ອມແລ້ວເດ້ນີ້. ໄປເປີດແອໄວ້ເຢັນໆເດີ ດຽວອ້າຍເຂີຍຊິນຳເຂົ້າໄປ ຊິໄປຕວດການບ້ານ. ຢູ່ຊື່ໆ ກູກໍໄດ້ເຮັດການບ້ານ. ຕິລິ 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 ຕິລິ. ໂອ້ຍ ອ້າຍເຂີຍ. ຫື? ໃຫ້ຂ້ອຍຖາມແດ່ ອ້າຍເຂີຍເຮັດການບ້ານຂອງເຮັງໆ ຄືເຮັດງ່າຍໆ ບາດເຮັດຂອງຂ້ອຍຄືເຮັດຍາກແທ້? ເຫື່ອແຕກເບິດ. ມັນກໍຮ້ອນ. ການບ້ານຜູ້ໃຫຍ່ກັບການບ້ານເດັກນ້ອຍ ມັນກໍບໍ່ຄືກັນລະເນາະ. ແຕ່ກໍດີຄືກັນ. ເປັນຈັ່ງໃດ? ຂ້ອຍໄດ້ຕັງວ່າ ດີບໍ່ລະ? ເອີ ໃສ່ເງິນ. ຢາກເຮັດອີກຢູ່ບໍ່ການບ້ານ? ເອີ ເອົາເງິນມາກ່ອນ. ມີຢູ່ແລ້ວ ໃຫ້ອີ່ຫຼ້າເລີຍ. ໂອ້ ຄັນຢາກໄດ້ອີກ ມື້ແລງກໍມາເຮັດການບ້ານນຳອ້າຍເດີ. ຕັ້ງ 1,000 ພຸ້ນນະ. ຊິ ຂ້ອຍກໍດີຄືກັນ ເຖິງເຫື່ອອອກກໍຢ່າ ຂ້ອຍກໍເອົາ. ໄປກ່ອນເດີ. ເອີຍ ໃຫ້ມຶງໄປໂລດເມຍ ກູສະໜຸກເຮັດການບ້ານກັບນ້ອງເມຍ. ຕິລິ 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 ຕິລິ. ໂອ້ຍ ດີໃຈຄັກເດ້ ເຮັດຜູ້ດຽວກໍໄດ້. ອີ່ຫຍັງ? ໂອ້ຍ ຮ້ອນ ຮ້ອນເດ້. ຮ້ອນ ຮ້ອນ. ໄດ້ເງິນມາແຕ່ໃສຫັ້ນ? ອູ້ຍ ເງິນນີ້ບໍ? ຢາກໄດ້ບໍ? ກໍຢາກໄດ້ແຫຼະເນາະ. ມັນບໍ່ໄດ້ຍາກໄດ້ຊາຫຍັງດອກ. ໄປເຮັດ ຈັ່ງໃດ? ໄປເຮັດການບ້ານກັບອ້າຍເຂີຍ. ການບ້ານ? ແມ່ນ ບໍ່ໄດ້ເຮັດຍາກເດ້. ຂ້ອຍນະນອນຢູ່ຊື່ໆ. ເອົ້າ ຄືເຮັດກັບອ້າຍເຂີຍ? ເອົ້າ ອ້າຍເຂີຍລາວຖະໜັດເຮັດການບ້ານ ແຕ່ຂ້ອຍນະນອນຊື່ໆ ລາວເຮັດເອງເລີຍ. ສະບາຍ ປຶບດຽວຂ້ອຍກໍໄດ້ເງິນ ແຕ່ວ່າເຫື່ອອອກໜ້ອຍໜຶ່ງຊື່ໆ. ການບ້ານອີ່ຫຍັງນອນເຮັດ? ເອົ້າ ກໍການບ້ານຜູ້ໃຫຍ່ແໝ. ແຕງໂມ. ຫື? ມຶງເຮັດການບ້ານຫັ້ນຍາກບໍ່? ຄືໄດ້ຫຼາຍແທ້? ໂອ້ຍ ມັນບໍ່ໄດ້ຍາກດອກອີສຸກ. ມຶງເຮັດຈັ່ງໃດ? ກໍຄືວ່າຂ້ອຍນະ ຂ້ອຍກໍນອນຢູ່ຊື່ໆ ອ້າຍເຂີຍລາວກໍຂຶ້ນເຮັດເອົາ ເຮັດເອົາ ເຮັດເອົາເລີຍລາວນະ. ງ່າຍປານນັ້ນພຸ້ນນະ? ງ່າຍ ເຮົາບໍ່ຕ້ອງເຮັດຫຍັງເລີຍ ບໍ່ ນອນຢູ່ຊື່ໆ ຕາກແອ. ແຕ່ວ່າມັນກະ ສົງໄສລາວກໍຊິເມື່ອຍຢູ່ດອກ ແຕ່ວ່າຂ້ອຍນະບໍ່ເມື່ອຍ ແຕ່ຂ້ອຍເຫື່ອອອກໜ້ອຍໜຶ່ງ. ເອີສຸ ຄັນຂ້ອຍຮູ້ວ່າເຮັດການບ້ານນະ ມັນໄດ້ເງິນງ່າຍປານນີ້ນະ ຂ້ອຍເຮັດແຕ່ເອື້ອຍຂ້ອຍຢູ່ພຸ້ນແຫຼະ. ໄປກ່ອນເດີ. ແມ່ນບະ? ເອີ ຄັນຮູ້ວ່າເຮັດການບ້ານມັນໄດ້ເງິນງ່າຍປານນີ້ນະ ເຮົາກໍຊິເຮັດລອງເບິ່ງ ເຮົາກໍຢາກໄດ້. ແຕ່ວ່າມັນກໍແນ່ນອນ ມັນກໍມີຄວາມສຸກຫຼາຍ ເຮັດການບ້ານກັບນ້ອງເມຍ ເປີດຕຳລາເບິ່ງ. ໂອ້ຍ ພໍ່ສ່ຽວ. ຫື? ຂ້ອຍກໍຢາກເຮັດການບ້ານຄືອີແຕງໂມເວີຍ ມັນຄືໄດ້ເງິນງ່າຍແທ້. ການບ້ານຄືແຕງໂມ? ເອົ້າ ມັນເວົ້າໃຫ້ເຈົ້າຟັງຊັ້ນບໍ? ໂອ້ຍ ມັນວ່າເຮັດບັກງ່າຍໆ ແລ້ວມັນໄດ້ເງິນຕັ້ງ 1,000 ບາດພຸ້ນນະ. ເຮົາກໍຢາກເຮັດຄືກັນ ພໍ່ສ່ຽວ. ແມ່ນບໍ່? ຢາກເຮັດການບ້ານ. ໂອ້ຍ ຊິໄຫວບໍ່ລະກູບາດນີ້. ໄດ້ຢູ່ຫັ້ນລະ ຢາກເຮັດແບບດຽວກັນ. ປ້າ ເມຍບໍ່ຢູ່ ເປັນໂຊກຂອງກູຕົວະນີ້ເນາະ. ຕິລິ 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 ຕິລິ. ອ້າວ ພໍ່ສ່ຽວແລ້ວລະບາດນີ້? ໂອ້ຍ ກະແລ້ວແລ້ວ. ຄືແລ້ວໄວແທ້? ຕວດແລ້ວ ຖືກຕ້ອງແລ້ວ. ໂອ້ຍ ກະດີຕົວະ ຄືອີແຕງໂມເວົ້າເນາະ ມີແຮງ. ສົມໂພດແຕງໂມມັນຈັ່ງເຮັດນະ. ຄືດີແທ້? ມັນດີຢູ່ແລ້ວ ຄັນເຮັດກັບຂ້ອຍນັ້ນນະ ແມ່ສ່ຽວ. ຄັກເນາະພໍ່ສ່ຽວ ເຮັດແລ້ວກະມີແຮງ ມີແຮງເວີຍ. ໂອ້ ຈັ່ງແມ່ນຈະເຮັດການບ້ານເກັ່ງເນາະພໍ່ສ່ຽວ. ໂອ້ຍ ເຮັດ ມັນແນ່ນອນຢູ່ແລ້ວ. ຢູ່ໃສລະເງິນນະ? ເງິນ? ເອີ. ໂອ້ຍ ມີຢູ່ແລ້ວ. ເອົາ ໃສເນາະບາດ. ເອົາ ໂອ້ ນີ້ ເອົາ. ເອົາ ໄດ້ບາດດຽວນີ້ນະ? ເອີ ກະໄດ້ບາດດຽວ. ແຕງໂມກະໄດ້ 1,000. ເຈົ້າກະໄດ້ 1,000 ຄືກັນ ແຕ່ວ່າມັນຖືກຫັກແໝ. ແຕງໂມມັນບໍ່ໄດ້ຖືກຫັກຈັກບາດ. ຫັກອີ່ຫຍັງຂ້ອຍ? ຮະ? ແຕງໂມນີ້ ທີ່ຈິງມັນຊິໄດ້ 1,500 ເດ້ ຫັກຄ່າຄ້າງແຮງໂພດ ກະເລີຍຫັກອອກ 500 ເລີຍເຫຼືອ 1,000. ຂອງເຈົ້ານີ້ ກະຄ້າງກະສ່ຳກັນ ກະຫັກອອກ 500 ແລ້ວກະຄ່າຫຍ້າຫຼາຍ ກະຫັກອອກ. ຄືຊິຫັກຫຼາຍແທ້ອ້າຍ? ຄ່າດຳ ມັນບໍ່ຂາວເນາະ ຄ່າດຳນີ້ກະຫັກອອກ ແຕ່ອັນມັນຫັກຫຼາຍນີ້ກະ ໂອ້ຍ ອັນນີ້ຫຼາຍບາດຢູ່ເດ້ ຄ່າເໝັນນີ້ ອັນມັນຫັກຫຼາຍນັ້ນຄືຫັກຄ່າເໝັນແມ່ສ່ຽວ. ຮະ ເໝັນປານນັ້ນພຸ້ນນະອ້າຍ? ໂອ້ຍ ເຫັນບໍ່ເໝັນແລ້ວ ດີຕົວະມັນເສດບາດໜຶ່ງຢູ່ ດີມັນບໍ່ຕິດລົບ ເຈົ້າຊິໄດ້ຈ່າຍຂ້ອຍຄືນພຸ້ນແຫຼ້ວ. ເອີຍ ຫັກອີ່ຫຍັງກະດອກກະເດຍປານນັ້ນ. ເອີ ເຈົ້າກະ ເຮັດຂ້ອຍຈົນໃຈຊິຂາດພຸ້ນ. ມາເຮັດຖ້ຽວລຸນກະລ້າງນະແມ່ເນາະ.